ບໍ່ຄຶດໄດ້ວ່າຊັ້ນ ບໍ່ຮູ້. ເຫັນຄຶດມາມັນຍັງອອກ ມັນອອກບໍ່ໄດ້. ຫຍັງອອກນະ? ນ້ຳຕາອອກ ລາວເຫັນຄຶດຕົວນັ້ນ ຄວາມຫຼັງກໍມານັ້ນ ຍັງຄຶດ ອໍ ຍັງຕຳຄຶດ ມັນເກີນສູ້. ເຈົ້າ ຄັນວ່າມັນຊິອອກແລ້ວ ເຈົ້າກໍອະທິບາຍໃຫ້ມັນອອກໂລດ ມັນຊິວ່າຄວາມອະທິບາຍໃຫ້ມັນອອກນ້ຳຕາ ຄວາມດີໃຈ ບໍ່ໄດ້ວ່າຄວາມໂສກເສົ້າໄດ້ ຄວາມດີໃຈ. ອັນນີ້ນະດີໃຈ. ນ້ຳຕາຄວາມດີໃຈເຮົາ. ຄວາມ ນ້ຳຕາຄວາມດີໃຈເກີດ ໃຜເຮັດໃຫ້ເຈົ້າໄດ້ ກໍມີແຕ່ແມ່ເພິ່ນເນາະ. ມີແຕ່ແມ່ ຍົກມືສາທຸ ເຮົາກໍໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນກວ້າງເພິ່ນຂວາງ ເພິ່ນທານມື້ເຊົ້າໃຫ້ໄຫຼ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບໍ່ເຈີດ Channel ແລ້ວ ພໍ່ແມ່ພີ່ນ້ອງ ກໍຢູ່ທີ່ເຮືອນທ່ານໝໍຄືເກົ່າພີ່ນ້ອງເນາະ. ມື້ນີ້ກໍຊິມາຫາທ່ານໝໍ ເປັນຈັ່ງໃດເພິ່ນເຫັນແຕ່ງໂຕໄປ ເພິ່ນຊິໄປໃສມື້ນີ້ພີ່ນ້ອງ? ຄືເຫັນນຸ່ງເສື້ອໃໝ່ຊົງໃໝ່ແທ້ ເພິ່ນເອົາມາແຕ່ໃສພີ່ນ້ອງ? ຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນກັບທ່ານໝໍເລີຍເນາະ. ທາງເຮືອນທາງຊານທ່ານໝໍ ມື້ນີ້ກໍໄດ້ມາຢ້ຽມຢາມຖາມຂ່າວພີ່ນ້ອງເອີຍເນາະ. ເຫັນທ່ານໝໍແຕ່ງໂຕເກືອບບໍ່ທັນເພິ່ນພີ່ນ້ອງເອີຍ ມາມື້ນີ້ກໍໄດ້. ໂອ້ ເປັນຈັ່ງໃດພີ່ນ້ອງ ໄປຫາທ່ານໝໍກັນເລີຍເນາະ. ບໍ່ຊັກຊ້າເສຍເວລາ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ປ້າໆລຸງໆ ອາຫວາ ທຸກທ່ານທຸກຄົນ ພໍ່ແມ່ເນາະ ພໍ່ແມ່ ຄົນທີ່ຮັກ ຄົນທີ່ຊົມບ່າວຈ້ອຍເນາະ ຝາກເປັນກຳລັງໃຈເບິ່ງຄລິບບ່າວຈ້ອຍແດ່ເດີເນາະ. ຊ່ວຍເບິ່ງຄລິບບ່າວຈ້ອຍຍາວໆແດ່ ເພາະວ່າຊ່ວງນີ້ບ່າວຈ້ອຍລົງໄປກໍຄົນເບິ່ງກໍບໍ່ມີພີ່ນ້ອງເນາະ. ຄົນເບິ່ງກໍສັ່ນໄປເນາະ ກໍຢາກໃຫ້ຊ່ວຍເບິ່ງຄລິບ ແລ້ວກໍພໍໃຫ້ບ່າວຈ້ອຍມີລາຍໄດ້ເລັກໆນ້ອຍໆເນາະ ພໍໄດ້ເຕີມນ້ຳມັນລົດມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນພີ່ນ້ອງເນາະ. ໄປ ບໍ່ເວົ້າຫຼາຍຍາຍຫ່າງ ໄປພົບພໍ້ກັບທ່ານໝໍເລີຍພີ່ນ້ອງເອີຍ. ປາໂທ້ ເກົາຫົວງອດໆເຈີ. ສະບາຍດີທ່ານໝໍ. ສະບາຍດີ. ໂອເຄພີ່ນ້ອງເອີຍ ມື້ນີ້ກໍມາຫາທ່ານໝໍເນາະ ຊິມາຂໍອະນຸຍາດນັ່ງຂ້າງທ່ານໝໍເດີພີ່ນ້ອງເອີຍ. ມານັ່ງພີ້ກໍໄດ້. ໄດ້ ໄດ້. ສະບາຍດີ FC ເນາະ. ວ່າຈັ່ງໃດທ່ານໝໍນີ້ນີ້? ວ້າ ຄືແຕ່ງຕົວຫຼໍ່ແທ້ ເອົາເສື້ອມາໄດ້ໃສທ່ານໝໍນີ້? ໄປວັດ. ເສື້ອວັດ. ໄປວັດ. ໂອ້ ໄປວັດເພິ່ນເອົາໃຫ້ບໍ່? ເພິ່ນເອົາໃຫ້. ເພິ່ນເຫັນເຈົ້າບໍ່ມີເສື້ອຜ້າບໍ່? ໂດຍ ເພິ່ນເອົາສົ່ງໂຕໜຶ່ງ. ສົ່ງໂຕໜຶ່ງ. ເສື້ອນີ້ສອງໂຕ. ເສື້ອສອງໂຕ. ກະແພວາໜຶ່ງ. ແພວາໜຶ່ງ. ໝາກມ່ວງຫໍ່ໜຶ່ງ ເພິ່ນໃຫ້ວາໜຶ່ງ. ວັດໃສຄືດີໃຈ? ວັດຢູ່ບ້ານໃຫຍ່ ຍາຄູສີທົນ. ໂອ້ ທີ່ວ່າເພິ່ນກຳລັງສ້າງຫຍັງນະ? ສ້າງປະຕູໂຂງເພິ່ນເດ. ໂອ້ ເຫັນວ່າເພິ່ນກໍອັນນັ້ນຢູ່ ເພິ່ນກໍແຊັດມາຫາບ່າວຈ້ອຍຢູ່ ແຕ່ວ່າບ່າວຈ້ອຍຍັງບໍ່ໄດ້ເຂົ້າໄປ ວ່າຊິ ໂດຍ ເພິ່ນໃຫ້ໄປຖ່າຍປະຕູໂຂງຊ່ວຍເຫຼືອເພິ່ນວ່າ. ໂດຍ ໂດຍ ໂດຍ. ຖ້າວ່າ FC ທ່ານໃດເນາະ ເຫັນຢາກຊ່ວຍເຫຼືອທາງວັດທາງວາກໍໄດ້ຄືກັນ ຖ້າໄວ້ວາງໃຈບ່າວຈ້ອຍເປັນສະພານບຸນໃຫ້ກະ ບ່າວຈ້ອຍຊິເປັນສະພານບຸນໃຫ້ເນາະທ່ານໝໍ. ໂດຍ ໂດຍ. ໄດ້ຄືກັນ. ໂດຍ. ໂອ້ ໂດຍ ຫຼວງພໍ່ເພິ່ນກໍໃຈດີ ເພິ່ນ ໂດຍ ຊື້ໃຫ້ບໍ່ ຫຼືວ່າ ເພິ່ນເອົາໃຫ້ ກອງເຄື່ອງຂອງບຸນ? ເຄື່ອງຂອງບຸນເພິ່ນລະວ່າ. ໂອ້ ກາຫຍັງຫັ້ນນະ? ແຂ້ ກາແຂ້. ກາແຂ້ ເອົາແລ້ວ ທ່ານໝໍໄດ້ຮອດກາແຂ້. ເສື້ອ ບໍ່ທຳມະດາ. ເສື້ອສອງໂຕ ສົ່ງໂຕໜຶ່ງ ແພວາໜຶ່ງ ໝາກມ່ວງຫໍ່ໜຶ່ງ ເພິ່ນໃຫ້ວານເດີ ເພິ່ນວ່າ. ມື້ນີ້ແຕ່ງໂຕວ່າຊິໄປທາງໃດ ຫຼືວ່າຢູ່ບ້ານ? ແຕ່ງໂຕ ເພິ່ນວ່າໃຫ້ເຂົ້າໄປພຸ້ນ ເພິ່ນວ່າ ຊິວ່າເຂົ້າຊິຍ່າງໄດ້ເນາະ ຍ່າ ເພິ່ນວ່າຢູ່ໃນບ່ອນເກົ່າບໍ່ໄດ້ເດ້ ເພິ່ນຕ້ອງໄດ້ຍ່າງ ເພິ່ນບອກນະ. ເພິ່ນຊິໃຫ້ເຈົ້າລົງວັດບໍ່? ໂດຍ ຕ້ອງໄປເບິ່ງ ໄປເບິ່ງນຳກັນ ເພິ່ນວ່າບໍ່ໄດ້ໃຫ້ເຮັດຫຍັງດອກ ໄປໃຫ້ມານຳເບິ່ງນຳກັນ. ເບິ່ງນຳກັນ. ເບິ່ງນຳກັນ ເພິ່ນບອກ. ແຕ່ວ່າ ວ່າຊິໄປ ອັນນີ້ສາຍແລ້ວກະ ເພິ່ນວ່າຢ້ານຄ່ຳຕອນບ່າຍ. ບໍ່ ຕອນແດດເຢັນໆເນາະ ຖ້າຝົນຕົກເດ້ຊະ? ຝົນຕົກກໍແມ່ນບໍ່ໄດ້ໄປ. ແຕ່ວ່າເພິ່ນກໍບອກໃຫ້ໄປຫຍັງ? ເພິ່ນວ່າໃຫ້ໄປເບິ່ງນຳກັນ ເພິ່ນວ່າມາຫຼິ້ນນຳແດ່ ເພິ່ນວ່າບໍ່ໄດ້ມາຫຼິ້ນເຖິງແລ້ວ. ຫຼືວ່າລືມຍາພໍ່ສີທົນແລ້ວບໍ່? ໂອ້ຍ ບໍ່ໄດ້ລືມແລ້ວຍ່າເອີຍ. ເພິ່ນໃຫ້ໄປເບິ່ງນຳກັນເນາະ ໄປອັນນັ້ນນຳກັນ. ໂດຍ. ອໍ ເພິ່ນສ້າງປະຕູໂຂງນີ້. ຢູ່ບ້ານໃຫຍ່ ວັດບ້ານໃຫຍ່ໂພນສະຫວ່າງ. ເພິ່ນກໍໄດ້ ສາທຸໂມບຸນທະນານຳເນາະ. ໂດຍ. ບຸນນຳ. ເພິ່ນສ້າງບຸນໄດ໋ ເພິ່ນສ້າງທຳບຸນທຳທານໄດ໋. ເຈົ້າ ເຈົ້າ ເຈົ້າ. ເພິ່ນເຮັດເພິ່ນສ້າງແທ້ໄດ໋. ທ່ານໝໍກໍໄດ້ວ່າ ເພິ່ນໃ ຫ້ທ່ານໝໍໄປເບິ່ງນຳກັນ. ໂດຍ. ວ່າເປັນຈັ່ງໃດ. ໂດຍ. ອໍ. ບໍ່ເຫັນດົນແລ້ວ ເພິ່ນວ່າ 3-4 ເດືອນແລ້ວ. ເຈົ້າ. ພໍຍ່າງໄດ້ກໍຍ່າງມາແດ່ ເພິ່ນວ່າ. ອໍ ຢູ່ບ່ອນເກົ່າໄດ້ກໍເປັນເປ້ເປັນລອຍໄດ້ ແຮງເຕັກແລ້ວ ຢູ່ບ່ອນເກົ່າໄດ້ ເພິ່ນວ່າ. ພໍຍ່າງກໍຍ່າງໄປ ພໍຈັບກໍຈັບໄປ ບາຍໄປ ເພິ່ນວ່າ. ເຈົ້າ ເຈົ້າ. ໃຫ້ມັນໂຫງມັນເຮີຍ ເພິ່ນວ່າ. ເຈົ້າ. ໃນເຊັບທາງບ່າວກິລັນມາຫາເຈົ້າ ເພິ່ນກໍໄດ້ບໍ່ ເສື້ອຜ້າໜ້າແພ? ເພິ່ນນະ ເພິ່ນກໍບໍ່ໄດ້ໄດ້ແລ້ວ ເພິ່ນໃຫ້ແຕ່ຂະນ້ອຍນີ້. ໂອ້ ເພິ່ນໃຫ້ແຕ່ເຈົ້າເນາະ. ໂດຍ. ແຕ່ເຂົ້ານ້ຳຈ້ຳປາ ມື້ນີ້ກິນກັບຫຍັງມື້ນີ້ນະ? ມື້ນີ້ກິນກັບປາຕອນເຊົ້າ. ເອົາປາມາແຕ່ໃສ? ປາກະປາເພິ່ນແດ່ ເພິ່ນໃຫ້ປາສອງໂຕ ບໍ່ຫວານປາທູ. ໃຜໃຫ້ນະ? ຍາພໍ່. ຍາພໍ່ໃຫ້. ປາທູເປັນນີ້ບໍ່? ຕາຍ ໂຕມັນເພິ່ນເຂົາປີ້ງແລ້ວ. ໂອ້ ເຂົາປີ້ງແລ້ວ. ເຂົາປີ້ງແລ້ວ. ອໍ ເພິ່ນເລີຍກະ ເພິ່ນກິນ ແບບວ່າເພິ່ນ ມັນເຫຼືອກິນ ເພິ່ນບໍ່ໄດ້ ເພິ່ນກິນບໍ່ໝົດເນາະ. ເບິດບໍ່ເບິດເພິ່ນກໍໃຫ້ໄດ້ ຍາພໍ່ຊິທົນ. ໂອ້ ແບບວ່າເພິ່ນມັນຫຼາຍແລ້ວ ເພິ່ນກໍແບ່ງໃຫ້ທຳບຸນຕໍ່. ໂດຍ. ເພິ່ນທຳບຸນໄດ ທຳບຸນກັບທ່ານໝໍເນາະ. ກໍຕໍ່ອີກ ແບບວ່າແມ່ອອກແມ່ໂຍມທຳບຸນມາກະຊ່ວຍທຳບຸນກັບຄົນທຸກຄົນຍາກ. ໂດຍ. ອໍ ຄົນທີ່ແບບບໍ່ມີອັນຈະກິນເນາະ. ໂດຍ. ເຮັດຫາບໍ່ໄດ້ ເວົ້າແບບນັ້ນ. ໂດຍ ເຊື່ອ ໄປຫາບໍ່ໄດ້ ເພິ່ນກໍໃຫ້ຕໍ່ ທຳບຸນຕໍ່ ທຳບຸນຕໍ່ ເພິ່ນກໍເອົາບຸນຈາກຕົວນັ້ນ ແມ່ອອກທຳມາກໍເອົາບຸນຕົວນັ້ນກໍມາເອົາບຸນຕົວນີ້ຕໍ່. ໂດຍ. ບຸນຄ້ຳນຳສູ່ ເພິ່ນກໍ ທີ່ວ່າເພິ່ນໃຫ້ນີ້ດີໃຈບໍ່? ດີໃຈ. ຜູ້ໃດເບິ່ງກໍດີໃຈ. ຫຼວງພໍ່ບໍ່ໄດ້ປະບໍ່ໄດ້ຖິ້ມເນາະ. ບໍ່ປະບໍ່ຖິ້ມ. ໂອ້ ມີຫຍັງແບບ ໄດ້ຍິນຂ່າວວ່າມື້ນັ້ນບ່າວລັນວ່າໄປຂໍເຂົ້າວັດກິນບໍ່ມື້ນັ້ນ? ບໍ່ໄດ້ຂໍ ເພິ່ນເອີ້ນ ເພິ່ນເອີ້ນໄປເອົາ. ເພິ່ນເອີ້ນໄປເອົາ. ກໍສ່ຳຂໍແຫຼະ ກໍຊິແມ່ນຄວາມຫຼາຍຢູ່ດອກ. ອໍ ກໍສ່ຳຂໍແລ້ວເພິ່ນເອີ້ນລາວໄປເອົາ. ເພິ່ນເອີ້ນໄປເອົາກໍສ່ຳຂໍແລ້ວ. ສ່ຳຂໍແລ້ວ ເພາະວ່າເພິ່ນເຫັນເຮົາບໍ່ມີເນາະ. ໂດຍ ກໍສ່ຳຂໍແລ້ວ. ເພິ່ນຢ້ານບໍ່ໄດ້ຢູ່ໄດ້ກິນ. ໂດຍ. ອໍ ທາງພະທາງເຈົ້າເພິ່ນກໍຍັງບໍ່ຖິ້ມຄົນທຸກຄົນຍາກເດ້. ໂດຍ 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 ເພິ່ນກໍບອກ ເພິ່ນກໍວ່າ ເພິ່ນວັນສິນລົງມາເດີ ຄັນລົງໄດ້ລົງບໍ່ໄດ້ລະຊິເອີ້ນບອກເພິ່ນເນາະ. ນາແກ້ວເພິ່ນກໍດີຢູ່ ເພິ່ນກໍ ພໍໄດ້ວ່າກິນເຂົ້າກົ້ນບານເນາະ. ໂດຍ ໂດຍ ກໍຖືວ່າ ໂອ້ ບຸນຫຼາຍເດ້ທ່ານໝໍເອີຍ. ໂດຍ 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 ທີ່ວ່າເພິ່ນກໍຍັງແບບເຫັນທ່ານໝໍແບບວ່າ ໂດຍ ບໍ່ມີແບບນີ້ກະ ເພິ່ນເອົາເຂົ້າເອົານ້ຳມາໃຫ້ກິນກໍ ໂອ້ ຖືວ່າສຸດຍອດ. ໂດຍ ໂດຍ ຖືວ່າເພິ່ນກໍທຳບຸນອີກອັນໜຶ່ງ. ໂດຍ ແຕ່ກີ້ກໍກິນນຳເພິ່ນແລ້ວ ຍັງພໍຊິທົນ ແຕ່ກະຜົມຕອນວ່າບໍ່ທັນມີໄດ້ເຮືອນໄດ້ຊານຢູ່ນະ. ເຈົ້າ ເຈົ້າ ເຈົ້າ. ຢູ່ກິນນຳເພິ່ນແດ່ກັບເຂົາເອື້ອຍອໍ ເອື້ອຍມຸນິໂຊ ບ່າວພອນ ແມ່ແມັກ ສາວພອນ. ຂໍໂທດຂໍອະໄພເດີ ບ່າວພອນ ຂໍໂທດຂໍອະໄພນຳ. ໄປລັດ ແຕ່ວ່າຂໍຂອບອົກຂອບໃຈນຳເພິ່ນຫຼາຍໆ ເບິດທຸກຜູ້ທຸກຄົນ ເນາະ. ເພິ່ນກໍເຫັນວ່າຄົນທຸກຄົນຍາກ ຄົນບໍ່ມີ ຄົນແບບວ່າໄປບໍ່ໄດ້. ໂດຍ. ຍ່າງບໍ່ເປັນ. ໂດຍ. ເມື່ອກ່ອນນະໄປໄດ້ຍ່າງເປັນ. ໂດຍ. ອັນນີ້ກໍໄປໄດ້ຢູ່ ແຕ່ວ່າກະເພວກະເພວ ມັນເຮັດຫຍັງບໍ່ໄດ້. ກໍສ່ຳວ່າຄົນພິການອີກແບບໜຶ່ງ. ໂດຍ. ເພິ່ນຢາກທຳບຸນ. ໂດຍ. ທຳສິນຕໍ່ ບຸນ ໂດຍ ວ່າຕໍ່ວາສະໜາຄົນເຮົາກໍ ໂດຍ. ບຸນທ່ານໝໍຄືວ່າມາແລງພີ່ນ້ອງເອີຍ. ດີໃຈ ເຮົາກໍເຫັນທ່ານໝໍໄດ້ ເຮົາກໍຍົກມືສາທຸ. ໂດຍ. ນຳບຸນສິນນຳ. ໂດຍ. ຄືວ່າແຫຼະ ບຸນຫຼາຍບຸນນຳພາສູ່ອັນນັ້ນເນາະ. ເຮົາກໍ ໂດຍ ບໍ່ຈ່ອຍກໍວ່າບໍ່ຄ່ອຍເກັ່ງພີ່ນ້ອງເອີຍເນາະ. ກໍຂໍໂທດຂໍອະໄພນຳ. ໂອ້ ສາທຸ ບຸນຄ້ຳບຸນຊູ ເນາະ. ທີ່ວ່າຄືທ່ານໝໍນີ້ກໍເທິງພະເທິງເຈົ້ານີ້ ເພິ່ນກໍມາມີຫຍັງເພິ່ນກໍແບ່ງມາໃຫ້ຢູ່ໃຫ້ກິນຕະຫຼອດເນາະ. ໂດຍ. ເພິ່ນບໍ່ໄດ້ເຄີຍວ່າເຫັນທ່ານໝໍແບບນັ້ນແບບນີ້. ບໍ່. ແຕ່ວ່າບໍ່ມີ ເພິ່ນກໍຄືວ່າແຫຼະ ເພິ່ນກໍທຳບຸນກັບຄົນທຸກຄົນຍາກ ອັນນີ້ຄົນທີ່ວ່າຂາດທຸກຢ່າງ ລົ້ມແລ້ວກໍຟື້ນຂຶ້ນມານີ້ກໍເພິ່ນຍົກຍ້ອງ. ໂດຍ. ຊົມເຊີຍຫັ້ນນະ. ໂດຍ ເພິ່ນກໍດີໃຈນຳຜູ້ທີ່ອັນສ້າງເຮືອນສ້າງບ້ານແປງເຮືອນໃຫ້ ພໍໄດ້ຢູ່ໄດ້ເຊົານີ້ ເພິ່ນກໍດີໃຈນຳຫຼາຍ ເພິ່ນວ່າ. ດີໃຈນຳເນາະ. ທຸກຢ່າງຄົນເຮົາມັນຕ້ອງ ດີໃຈນຳ ພູມໃຈແລ້ວກໍດີໃຈທີ່ວ່າເພິ່ນເຮັດໃຫ້ ກໍສາທຸໃຫ້ເພິ່ນຢູ່ດີມີແຮງເນາະ. ໂດຍ. ນີ້ແຫຼະຄືວ່າເພິ່ນກໍໃຈບຸນໃຈກຸສົນ ເພິ່ນກໍເຫັນເຈົ້າບໍ່ມີ ແບບວ່າ ໂດຍ ເຈົ້າລົ້ມ ໂດຍ ແລະລຸກບໍ່ໄດ້ ເພິ່ນກໍດຶງລຸກ ໂຈມລຸກ ໂດຍ ໃຫ້ຟື້ນຂຶ້ນມາ ແມ່ນເນາະທ່ານໝໍ. ໂດຍ ທ່ານໝໍເຄີຍຄິດບໍ່ວ່າມັນ ທ່ານໝໍຊິຟື້ນຂຶ້ນມາແບບນີ້ ເຄີຍຄິດບໍ່? ບໍ່ຄິດໄດ້ວ່າຫັ້ນ ບໍ່ຮູ້. ເຫັນຂຶ້ນມາມັນຍັງອອກ ມັນອອກບໍ່ໄດ້. ຍັງອອກນະ? ນ້ຳຕາອອກ ລາວເຫັນຂຶ້ນຕົວນັ້ນ ຄວາມຫຼັງກໍມານັ້ນ ຍັງຂຶ້ນ ອໍ ນ້ຳຕາ ມັນເກີນສູ້. ເຈົ້າ ຄັນວ່າມັນຊິອອກ ເຈົ້າກໍອະທິບາຍໃຫ້ມັນອອກໂລດ ມັນຊິວ່າຄວາມອະທິບາຍໃຫ້ມັນອອກນ້ຳຕາ ຄວາມດີໃຈ ບໍ່ໄດ້ວ່າຄວາມໂສກເສົ້າເດ້ ຄວາມດີໃຈ. ອັນນີ້ນະດີໃຈ. ນ້ຳຕາຄວາມດີໃຈເຮົາ. ຄວາມ ນ້ຳຕາຄວາມດີໃຈ ຄື ໃຜເຮັດໃຫ້ເຈົ້າໄດ້ ກໍມີແຕ່ແມ່ເພິ່ນເນາະ ກໍຍົກມືສາທຸ ເຮົາກໍໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນກວ້າງເພິ່ນຂວາງ ເພິ່ນທານມື້ເຊົ້າໃຫ້ໄຫຼເຂົ້າມາແລງຫັ້ນແຫຼະ ຄືເພິ່ນເວົ້າຫັ້ນແຫຼະ. ໂດຍ ໂດຍ. ທານຕອນໃດໄຫຼເຂົ້າຕອນນັ້ນແຫຼະ. ແຕ່ກີ້ ພີ່ນ້ອງເນາະ ປາດໂທ້ ຂ້ອຍກໍ ລົງວ່າມັນຍັງນັ້ນຢູ່ໃດ໋ ໂອ້ ບໍ່ແມ່ນເຮັດເອົາໄດ້. ແມ່ນ ທ່ານໝໍຈົນນ້ຳຕາໄຫຼ ພີ່ນ້ອງເອີຍ ຖືວ່າສະແດງຄວາມດີໃຈເນາະ ໂດຍ ບໍ່ແມ່ນວ່າໄຫ້ດ້ວຍໂສກດ້ວຍເສົ້າຫຍັງດອກ ໂດຍ ໂດຍ ໄຫ້ດີໃຈທີ່ວ່າເພິ່ນເຮັດ ເພິ່ນອັນນັ້ນເນາະ ໂດຍ ເມື່ອກ່ອນຍັງວ່າໂສກເສົ້າບໍ່ມີ. ແມ່ນແຫຼະ ນີ້ໄດ້ບ່ອນຢູ່ບ່ອນເຊົາແລ້ວ ໄດ້ບ່ອນຢູ່ບ່ອນເຊົາແລ້ວກະຍັງຄິດຄືນຫຼັງ ມັນຍັງຕຳທຸຍໆຢູ່ ຄືວ່າຊິບໍ່ພໍແບບນີ້ຈັກເທື່ອນະ ກໍມັນຊິຖອຍຫັ້ນນະ ຄືຊິບໍ່ພົບບໍ່ພໍ ຄືຊິເຮົາຊິລຸກບໍ່ໄດ້ຫັ້ນນະ ບັດນີ້ເຮົາລຸກໄດ້ແລ້ວກໍເຮົາກໍດີໃຈຫຼາຍ ເນາະ. ນັ້ນແຫຼະທ່ານໝໍເອີຍ ນ້ຳຕາຄວາມດີໃຈ ໂດຍ ບໍ່ແມ່ນວ່ານ້ຳຕາຄວາມໂສກຄວາມເສົ້າ ໂດຍ ໂດຍ ທ່ານໝໍກໍບໍ່ໄດ້ໂສກບໍ່ໄດ້ເສົ້າຫຍັງລະວ່ານີ້ ບໍ່ໄດ້ໂສກໄດ້ເສົ້າ. ຄວາມດີໃຈມີ ມັນໄຫຼອອກມາໂລດ ຄວາມດີໃຈຂອງເຮົາ ເນາະທ່ານໝໍ ຄວາມດີໃຈ ຄວາມວ່າທີ່ວ່າເຮົາຈືນເຮົາໄດ້ ໂດຍ ເຮົາບໍ່ເຄີຍຄິດບໍ່ເຄີຍຝັນແມ່ນບໍ່ ໂດຍ ວ່າຊິໄດ້ມາສ່ຳນີ້. ບໍ່ຄິດ ນັ້ນ. ບໍ່ຄິດວ່າຊິລົ້ມແລ້ວກໍລົ້ມໄປເລີຍແຫຼະ ຄິດວ່າ ໂອ້ ວ່າຊີວິດເຮົານີ້ແບບນີ້ ຕົກໃນໄລຍະນີ້ປັດຈຸບັນນີ້ກໍດີໃຈຫຼາຍ ຂ້ອຍກໍໄດ້ຢູ່ໄດ້ເຊົານຳແມ່ໃຫຍ່ໃຈບຸນເພິ່ນຫັ້ນນະ ແຕ່ວ່າໃຫ້ເພິ່ນຫັ້ນຢູ່ດີມີແຮງ ຄວາມເຈັບເພິ່ນຈະໄດ້ ຄວາມໄຂ້ເພິ່ນຈະມີເດີແມ່ເດີ. ໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນເນາະ. ຄວາມສຸກຄວາມຈະເລີນ ໃຫ້ເພິ່ນໄດ້ບຸນ ຫຼາຍໆ ຖືວ່າໃຫ້ບຸນກວ້າງບຸນຂວາງ ໃຫ້ຄົນເພິ່ນບໍ່ມີໂລກຮ້າຍໄຂ້ເຈັບ ມີແຕ່ຄວາມສຸກຄວາມຈະເລີນເນາະ. ບໍ່ໃຫ້ຫຍັງມາໃກ້ ໃຫ້ມີແຕ່ຄວາມສຸກຄວາມຈະເລີນ. ຖືວ່າເພິ່ນກໍຄົນບຸນ ຄົນບຸນ ບຸນອີ່ຫຼີພີ່ນ້ອງ ໃຈນີ້ສຸດຍອດ. ຄົນບຸນ ຫາທີ່ໃດບໍ່ໄດ້ອີກແລ້ວ ຄົນແບບນີ້ຫາທີ່ໃດບໍ່ໄດ້ອີກແລ້ວ ບໍ່ພົບອີກ. ເຖິງເພິ່ນຊິເປັນຈັ່ງໃດ ເຮົາກໍຢາກຂຸດດິນໄປຫາເພິ່ນໂລດ. ໂດຍ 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 ໂດຍ. ເພິ່ນຊິຢູ່ໃສ ເຮົາກໍຍັງຢາກໝຸ່ນໄປ. ໂດຍ. ເນາະ. ໂດຍ ຖືວ່າເພິ່ນນີ້ບຸນ ບຸນອີ່ຫຼີເນາະ ເພິ່ນ ໂອ້ ເພິ່ນມີ ປຽບທຽບບໍ່ໄດ້ເລີຍນະ. ບໍ່ມີແນວປຽບເລີຍແຫຼະ. ບໍ່ມີແນວປຽບ ບໍ່ມີແນວເໝືອນເລີຍແລ້ວ ເພິ່ນນີ້ໃຫ້ບຸນຄ້ຳນຳຊູເພິ່ນຂຶ້ນຫຼາຍເນາະ. ໂດຍ ໃຫ້ມີອາຍຸຍືນຍາວໝັ້ນພັນປີ ຢ່າໄດ້ປ່ວຍເດີແມ່ເດີ. ນອນຄູ່ມື້ເລີຍກໍນອນຄຶດດຽວ. ຄິດເລື່ອງໃດນີ້? ຄິດແມ່ໃຈບຸນນີ້ແຫຼະ ຄິດ ໂອ້ ເພິ່ນເປັນບຸນກວ້າງບຸນຂວາງອີ່ຫຼີ ໃຫ້ເພິ່ນມີອາຍຸຍືນຍາວໝັ້ນພັນປີ ຢ່າໄດ້ປ່ວຍ. ໃຫ້ເພິ່ນຕໍ່ອາຍຸໄປອີກ. ໃຫ້ເພິ່ນໄດ້ຊ່ວຍແບບວ່າຄົນທຸກຄົນຍາກແບບນີ້ຕະຫຼອດໄປເນາະ. ໂດຍ ໂດຍ ໂດຍ. ຕະຫຼອດໄປ ແບບວ່າເຫັນຄົນແບບວ່າຄົນໄຮ້ທີ່ເພິ່ງ ຄົນແບບວ່າບໍ່ມີບ່ອນຢູ່ອາໄສ. ໂດຍ. ເພິ່ນຊ່ອຍເຮົາໄດ້ສ່ຳນີ້ກໍດີໃຈເນາະທ່ານໝໍ. ດີໃຈ. ກະ ດີໃຈ ຖ້າວ່າເພິ່ນມີບຸນມີອັນນັ້ນອີກ ກະຢາກຊ່ອຍແບບວ່າຄົນທີ່ວ່າໄຮ້ທີ່ເພິ່ງ ໄຮ້ທີ່ຢູ່ອາໄສ ກະຊ່ອຍໄປຫຼາຍໆທ່ານເນາະ. ໂດຍ ບຸນສິນ ໂດຍ. ແນວໃດຊ່ອຍໄດ້ມື້ນີ້ກໍ ເພິ່ນຊ່ອຍມາມື້ນີ້ ເພິ່ນກໍໄດ້ມື້ນີ້ເດ້ ບໍ່ແມ່ນວ່າຊິໄດ້ຊາດໜ້າ ໂດຍ ຊາດໜ້າມັນຢ້ານບໍ່ເຫັນ ໂດຍ ຕ້ອງຊາດນີ້ ຊາດນີ້ເຫັນ ໃຫ້ມັນໄປເຫັນໃນຊາດນີ້ກັບຫູກັບຕາເພິ່ນ ໃຫ້ບຸນຄ້ຳນຳຊູໃນຊາດນີ້ເດ້ ເພິ່ນຊ່ອຍເຮົາ ໃຫ້ເຫັນ ໃຫ້ເຫັນໃນຊາດນີ້ໂລດ. ຊາດໜ້າເຮົາເວົ້າໄປມັນ ເຮົາບໍ່ຮູ້ເດ້ ແຕ່ເຮົາຊິຢູ່ຮອດຊາດໜ້າບໍ່ ເຮົາບໍ່ຈັກ. ໃຫ້ໄດ້ຊາດນີ້ແຫຼະ ຊ່ອຍຊາດນີ້ກໍໃຫ້ກັບໄປຫາໃນມື້ນີ້ວັນນີ້ໂລດ. ໂດຍ ນະ ໂດຍ. ທີ່ວ່າເພິ່ນຊ່ອຍມາເນາະ. ໂດຍ ເພິ່ນຊ່ອຍ ເພິ່ນບຸນເດ້. ບຸນອີ່ຫຼີເນາະ. ເພິ່ນມີບຸນ ບຸນ ຂະໜາດຂ້ອຍຍັງດີໃຈນຳທ່ານໝໍເດ້. ບຸນຄ້ຳນຳຊູເພິ່ນ. ຂ້ອຍຍັງຕື່ນເຕັ້ນແທນທ່ານໝໍ ແບບບໍ່ເຄີຍຄິດບໍ່ເຄີຍຝັນວ່າທ່ານໝໍຊິໄດ້ມາຢູ່ຈຸດໆນີ້ໄດ້. ໂດຍ ໂດຍ. ຄວາມດີໃຈ ຄວາມ ໃຜມາເຂົາກໍວ່າ ໂອ້ ເນາະ ໃຈກວ້າງໃຈຂວາງເລີຍ ໃຈບຸນອີ່ຫຼີ. ຈະໄດ້ມາສ້າງບ້ານແປງເຮືອນຢູ່ແຖວນີ້ ເພິ່ນກໍໄດ້ ເພິ່ນກໍໃຈບຸນອີ່ຫຼີ ກໍມີບຸນແລ້ວ ເພິ່ນມີບຸນ ເພິ່ນກໍ ເພິ່ນໄດ້ເຮັດສ້າງບ້ານແປງເມືອງໃຫ້ໄດ້ຢູ່ໄດ້ເຊົາ ກໍດີໃຈນຳ. ຂອບຄຸນ ຂອບຄຸນນຳເພິ່ນ ຕອນໄດ້ມາຢູ່ຈຸດນີ້ ມີສາມບ່ອນ ສີ່ບ່ອນຍ້າຍ ກໍໄດ້ມາຢູ່ຈຸດນີ້ ສາມບ່ອນ ສີ່ບ່ອນ ຈະໄດ້ມາຢູ່ຈຸດນີ້ ຈຸດສຸດທ້າຍ. ອໍ ຈຸດສຸດທ້າຍ ຄືຊິວ່າ ຄັນແມ່ນເປັນແນວໃດກໍຕ້ອງຢູ່ຕົງນີ້ເນາະ. ຢູ່ນີ້. ຢູ່ແບບນີ້ແຫຼະ ເຮືອນຊານເຮົາເນາະ. ໂດຍ. ມັນຢູ່ບ່ອນສຸດທ້າຍເດ້. ສຸດທ້າຍຢູ່ນີ້. ມັນຢ່າໄປບອກບ່ອນສຸດທ້າຍບ່ອນອື່ນ ເປັນໄປບໍ່ໄດ້ ມັນຕ້ອງບ່ອນນີ້. ບ່ອນນີ້ ຢູ່ນີ້. ເພາະວ່າອາຍຸເຮົາກໍຫຼາຍແລ້ວ. ຫຼາຍແລ້ວ ຢູ່ນີ້ ແນວໃດກໍຍັງຢູ່ນີ້. ແນວໃດກໍຕ້ອງຢູ່ນີ້ ແນວໃດກໍຕ້ອງ ບໍ່ໄດ້ໄປໃສມາໃສ ໄປໃສ ຢູ່ນີ້. ມີກໍກິນ ບໍ່ມີແລ້ວກໍຂໍເນາະ. ຂໍ ຢູ່ນີ້. ຄົນເຮົາ ແລ້ວກໍບໍ່ມີໃຜມາເວົ້ານັ້ນອັນນີ້ ບໍ່ມີໃຜມາເວົ້ານັ້ນນີ້. ບໍ່ມີໃຜມາເວົ້າ ບໍ່ມີໃຜມາໃສ່ຮ້າຍປ້າຍສີເຮົາ. ບໍ່. ຢູ່ເຮືອນເຮົາ ກິນຂອງເຮົາ. ກິນຂອງເຮົາ. ເຮົາບໍ່ມີເຮົາກໍຂໍ ໂດຍ ເພິ່ນໃຫ້ເຮົາກໍກິນ ເພິ່ນບໍ່ໃຫ້ແລ້ວກໍແລ້ວ. ແລ້ວ. ເຮົາບໍ່ໄດ້ວ່າໄປລັກໄປຂະໂມຍຂອງໃຜເນາະ ທ່ານໝໍ. ບໍ່. ນີ້ແຫຼະ ຄົນເຮົາ ນີ້ແຫຼະຄວາມດີ. ໂດຍ. ເຮົາທຳດີກໍໄດ້ດີ. ໂດຍ. ແມ່ນລະວ່າທ່ານໝໍ? ໂດຍ. ສິ່ງທີ່ດີໆມັນຕ້ອງເຂົ້າມາໃນໂຕເຮົາ. ໂດຍ. ດຽວນີ້ຫັ້ນ ມື້ໜຶ່ງບໍ່ຕ່ຳກວ່າ 10 ປາຍຄົນ ມາຫຼິ້ນມາແອ່ນມາລົມນຳ ກໍສາທຸ ຍິນດີນຳ. ເພິ່ນມາເຫັນວ່າ ມາຢ້ຽມມາຫຼິ້ນ ມາຢືນມາຄອຍ ມີບ່ອນພັກບ່ອນເຊົາ. ໂດຍ. ເພິ່ນໄປພຸ້ນກໍແວ່ ມາພີ້ກໍແວ່. ໂດຍ. ເນາະ. ໂດຍ. ເພາະວ່າລາງເທື່ອວ່າມາກໍເຫັນທ່ານໝໍກໍມາແວ່ມາຫຼິ້ນມາຫົວນຳ. ໂດຍ. ແຕ່ເກົ່າມີບໍ່ຄົນມາຫາ? ບໍ່ ບໍ່ ບໍ່. ຕອນເຈົ້າຢູ່ໃນຕູ້ ບໍ່ມີໃຜຖາມ ບໍ່ມີໃຜຖາມເລີຍ ກໍ ບໍ່ມີໃຜ ບໍ່ມີໃຜເອີ້ນ. ກິນເຂົ້າກິນນ້ຳນີ້ບໍ່ມີ. ຄູ່ມື້ ມື້ໃດກໍວ່າ ໂອ້ຍ ບໍ່ກິນເຂົ້າເດີ ເອົາອັນນັ້ນໃຫ້ເດີ ເອົາອັນນີ້ໃຫ້ ບໍ່ມີ. ບັດປັດຈຸບັນນີ້ເດ້ຊະ? ປັດຈຸບັນນີ້ນະ ມີ ເຈົ້າໄປ ມີບໍ່ຄົນເອີ້ນ? ດຽວນີ້ຂຶ້ນໄປລະ ມາຫຍັງທ່ານໝໍ? ຮ້ອງໃສ່ ໂອ້ ໄປຫຼິ້ນ ຍ່າງເດີ ຍ່າງເດີ. ແອບຍ່າງ. ມີບໍ່ ແບບວ່າເຂົາກິນເຂົ້າແລ້ວເຂົາເອີ້ນເຈົ້າຢູ່ບໍ່? ມີ. ອໍ ແຕ່ກີ້ ບໍ່ມີ. ບາດນີ້ ເຂົາປິ່ນຫຼັງໃສ່ຊ້ຳ. ປິ່ນຫຼັງໃສ່ ແລ້ວນີ້ ໝາກມ່ວງ ເປັນເຫັດເປັນຫອນ ເຂົາກໍເອົາມາໃຫ້ຢູ່. ຖ້າເຂົາໄດ້ຫຼາຍ ໄດ້ຫຼາຍ ເຂົາກໍຍື່ນ ຍື່ນ ເຂົາກໍເອົາ. ແມ່ນ ເຂົາເຫັນເຈົ້າ ກໍຍ້ອນວ່າບໍ່ມີ ແບບວ່າລຳບາກ ທີ່ວ່າເຮັດຫຍັງບໍ່ໄດ້ ກໍຊ່ຳເຈົ້າ ຄົນພິການອີກຄົນໜຶ່ງ. ໂດຍ ໂດຍ. ທີ່ວ່າເດີນກໍລຳບາກ ຊ່ວຍຕົວເອງກໍຍັງຍາກ. ໂດຍ. ແບບວ່າເຮັດນັ້ນເຮັດນີ້ກໍຍັງຍາກ. ໂດຍ ໂດຍ. ແຕ່ວ່າກໍໄດ້ບ່າວກິລັນເນາະ. ໂດຍ. ມາຊ່ອຍວ່າເຊັດນ້ຳເຊັດໃນໃຫ້. ໂດຍ. ເວລາເປັນຫັ້ນເປັນນີ້ກໍຍັງໄດ້ເພິ່ນເນາະ. ໂດຍ. ມາຊ່ວຍແບບ ອີຫຍັງນະ ມາຊ່ອຍໃຫ້ກັບ ມາຊ່ອຍແບບພະຍຸງຂຶ້ນ. ໂດຍ. ລູກອີກຄົນໜຶ່ງ ກໍຖືວ່າບຸນທ່ານໝໍກໍມີອີກ. ໂດຍ. ຄົນທີ່ວ່າມາຢູ່ນຳ. ໂດຍ. ເຈົ້າບໍ່ໄດ້ວ່າ ບໍ່ໄດ້ເວົ້າເພິ່ນນະຫວາ? ບໍ່. ກໍອັນນີ້ກໍນັ້ນຢູ່ ຄິດຢູ່ວ່າເບິດບ້ານນີ້ບໍ່ມີໃຜມາຂໍຢູ່ນຳ. ມີແຕ່ກິລັນນີ້ກໍມາຂໍຢູ່ນຳ ກໍຢູ່ ຄັນວ່າບໍ່ຕີບໍ່ທານ ເຮົາກໍອັນນີ້ແລ້ວອະ. ຢູ່ແລ້ວ ຢູ່ ເຮັດຈັ່ງໃດ ເຫັນຊິເວົ້າຫຼາຍ ບັດຕົວເອງກວດພໍ້ແລ້ວຫັ້ນນະ ທຸກສິ່ງທຸກຢ່າງຄົບໝົດ ແຕ່ບໍ່ມີແນວປຽບທຽບ ພໍ້ແລ້ວແຫຼະ. ບໍ່ຈັກແນວຊິເວົ້າ ເຫັນແລ້ວ ບໍ່ຈັກແນວຊິເວົ້າ ຢູ່ກໍຢູ່ແລ້ວວັນນີ້. ຊ່ຳວ່າເພິ່ນຢູ່ໄດ້ເນາະ. ເພິ່ນຢູ່ໄດ້ ເພິ່ນຢູ່ໄດ້ຊ່ຳໃດກໍຊ່ຳນັ້ນ. ຊ່ຳນັ້ນ. ອໍ ເຮົາກໍບໍ່ໄດ້ວ່າຊິໄລ່ເພິ່ນຫຍັງຊັ້ນຫຍັງຊີ້. ບໍ່ ບໍ່ເຄີຍຄິດບໍ່? ບໍ່ ບໍ່ຄິດແລ້ວ. ອໍ ແລ້ວແຕ່ເພິ່ນຊິຢູ່ ແລ້ວແຕ່ເພິ່ນຢູ່ໄດ້ກໍຢູ່ໄປເນາະ. ຢູ່ໄປ. ມັນກະຄົນເຮົາມັນຫ້າມຈິດໃຈກັນບໍ່ໄດ້ດອກ. ຫ້າມບໍ່ໄດ້. ແຕ່ເຮົາກະບອກກະສອນຄວາມດີເນາະ. ແມ່ນ. ໂຕໃດດີເຮົາສອນ ສອນບອກ. ໂຕໃດມັນຜິດເຮົາກະບອກເນາະ. ບອກ. ຄວາມດີ ຄົນເຮົາມັນ ຄວາມດີ ບໍ່ບອກບໍ່ສອນກັນ ກະຢູ່ນຳກັນມັນກະບໍ່ໄດ້ເນາະ. ໂດຍ. ລາວກະຊ່ຳລູກຊ່ຳຫຼານຄົນໜຶ່ງ. ແມ່ນແລ້ວ. ໄປບອກເພິ່ນກະໄຮ້ຍາດ ບໍ່ມີທີ່ເພິ່ງອາໄສ. ໂດຍ. ແມ່ນລະຫວາ? ແມ່ນແລ້ວ. ກະອາໄສ ພໍໄດ້ມາຢູ່ມາກັບທ່ານໝໍ ຖືກທ່ານໝໍຄືກັນ ກະຊິວ່າໃຊ້ທຸກຢ່າງກະບໍ່ໄດ້ເນາະທ່ານໝໍເນາະ. ເພິ່ນກະ ໂດຍ ແນວເພິ່ນເຮັດກະເຮັດ ແນວເພິ່ນບໍ່ ເຮັດ ແນວໂຕໃດເຮົາເຮັດບໍ່ໄດ້ເຮົາກະໃຊ້ ແມ່ນບໍ່? ໃຊ້ແລ້ວ. ໃຊ້ຫຼາຍກະຢ້ານບາບ ຂໍເຈົ້າບໍ່ໃຊ້ ຢ່າບໍ່ໃຊ້ເພິ່ນ ເຮັດກະເຮັດ ເບິ່ງເອົາເນາະ. ເບິ່ງແລ້ວຫູຕາແລ້ວ. ຢູ່ບ້ານເພິ່ນ ປັ້ນງົວປັ້ນຄວາຍໃຫ້ລູກທັນຫຼິ້ນ. ຄືເພິ່ນເວົ້າຫັ້ນແຫຼະ ຫຍັງຄືກັນ ຄຳໂບລານເພິ່ນເວົ້າເນາະ. ກະຄິດເອົາເອງ ໃຫຍ່ໃຜກະ ຄິດໄດ້ທຸກຄົນນັ້ນແຫຼະ ແຕ່ວ່າຜູ້ໃດ ໂດຍ ຊິຄິດໜ້ອຍຄິດຫຼາຍສ່ຳນັ້ນ. ໂດຍ. ຄວາມຄິດແຕ່ລະຄົນເຮົາກໍບໍ່ຮູ້ຄືກັນ. ໂດຍ ໂດຍ. ແມ່ນລະວ່າທ່ານໝໍ? ໂດຍ. ຄວາມດີນະ ມັນຕິດຕໍ່ເຮົາຕະຫຼອດ. ໂດຍ ໂດຍ ໂດຍ. ຖ້າເຮົາເຮັດບໍ່ດີເທື່ອດຽວນະ ຄົນເວົ້າໝົດບ້ານ. ເວົ້າໝົດບ້ານແຫຼະ. ແມ່ນລະວ່າ ເຂົາຈຳຕະຫຼອດເດ້. ແມ່ນ. ຄວາມດີນີ້ບໍ່ມີຄົນຈຳເດ້. ແມ່ນ. ເຫັນບໍ່ ຂະນ້ອຍວ່າງຫັ້ນ ຂະນ້ອຍວ່າງຫັ້ນກໍໄປຢູ່ໃສກໍບໍ່ຢູ່ ຢູ່ໃສກໍບໍ່ຢູ່ ຢູ່ໃສກໍບໍ່ຢູ່ ເຂົ້ານ້ຳຊ້ຳປາ ໝູ່ກໍຊິຮ້ອງໃສ່ເອີຍ ຄົນຮັກແພງກັນກໍວ່າຊິຮ້ອງແນວນັ້ນນີ້ບໍ່ ເຮັດປິ່ນຫຼັງໃສ່ເລີຍນະຂອງເຮົາ ເພາະວ່າມັນບໍ່ໄດ້ເພິ່ງອາໄສເຮົາເດ້. ຄືວ່າເຮົາກໍເປັນຄົນຕົກຫຼົ່ນແຫຼະ ຈົນບໍ່ມີໃບສຳມະໂນຄົວນຳໝູ່ ໝູ່ກໍບໍ່ນຳໜ້າຖືຕາເຮົາ ເຮັດຫຍັງໝູ່ກໍບໍ່ເອີ້ນບໍ່ຫຍັງ ຢ່າ ຢູ່ໄປຈັ່ງຊີ້ ຢູ່ໄປມັນລົ້ມເລີຍ. ຄຸມື້ນີ້ກະເງີຍຄໍຂຶ້ນໄດ້ໜ້ອຍໜຶ່ງເນາະ. ໂດຍ ໂດຍ ໂດຍ. ເຖິງວ່າບໍ່ໜ້ອຍແລ້ວກໍຫຼາຍເດ້ ໂດຍ ເຄິ່ງໜຶ່ງພຸ້ນເດ້. ໂດຍ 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 ໂດຍ. ຖືວ່າມີເຮືອນຂອງຕົວເອງ ມີດິນຂອງຕົວເອງ ກໍມີ ໂດຍ ທີ່ພັກທີ່ເຊົາ. ໂດຍ ໂດຍ ໂດຍ. ມີຫ້ອງນ້ຳຫ້ອງໃນໃຊ້ ສະດວກສະບາຍອີກແບບໜຶ່ງ. ໂດຍ. ໄຄກວ່າແຕ່ກີ້ຫຼາຍ. ໂອ້ຍ ຫຼາຍ ຫຼາຍເທົ່າເລີຍແຫຼະ. ຫຼາຍຫັ້ນແຫຼະ. ແບບວ່າ 100 ພຸ້ນແຫຼະ ຫຼື 1000 ພຸ້ນແຫຼະ ວ່າກໍມື້ຢູ່ນີ້ບໍ່ມີໃຜເວົ້າຫຍັງໄດ໋. ເຈົ້າຕາຍເຈົ້າຍັງຫາບໍ່ໄດ້ຊ່ຳນີ້. ໂດຍ ໂດຍ ໂດຍ. ແມ່ນລະວະ? ໂດຍ. ຄືບ່າວກິລັນມາຢູ່ກັບເຈົ້ານີ້ ເພິ່ນກໍຢູ່ຕອນເຈົ້າຍັງມີຊີວິດ ບັດບໍ່ເຫັນເຈົ້າແລ້ວເຮັດແນວໃດຊະ? ລາວຊິຢູ່ໃສລາວກໍຢາກໄດ້ຂອງລາວເອງແມ່ນບໍ່? ແມ່ນແຫຼະ. ກໍຢາກຢູ່ເປັນຕົວໂຕເອງເດ້ຄົນເຮົາເນາະ. ໂດຍ ໂດຍ ບໍ່ມີໃຜດອກຊິວ່າຢາກມາຢູ່ແບບ ຂໍຢູ່ນຳໝູ່ຕະຫຼອດແບບນີ້ ສັກວັນໜຶ່ງເຮົາຕ້ອງຄິດຢາກໄດ້ຂອງຕົວເຮົາເອງແມ່ນລະວະ? ແມ່ນແຫຼະ. ຂະໜາດທ່ານໝໍແຕ່ກີ້ເດ້ກະ ແມ່ນແຫຼະ ກໍຍັງຄິດຢາກໄດ້ຂອງຕົວເອງແມ່ນລະວະ? ຂອງຕົວເອງແຫຼະ ໄປຢູ່ນຳໝູ່ ໝູ່ເວົ້າ ເວົ້າແນວນັ້ນແນວນີ້ ແນວນັ້ນແນວນີ້ ໄປມາຫຼາຍເຮົານີ້ ໃຜຊິໄປຢູ່ໄດ້ແມ່ນບໍ່? ຢູ່ນຳ ຄົນເຮົາຂັບຖີ່ມັນຢູ່ໄດ້. ເອີຍ ຂັບຖີ່ມັນຢູ່ຍາກ ແຕ່ຂັບໃຈນະມັນຢູ່ ຫຍັງນະ ຂັບຖີ່ຢູ່ໄດ້ ຂັບໃຈນະມັນຢູ່ຍາກ. ຢູ່ຍາກ. ຍັງຄືກັນ ຢູ່ນຳບໍ່ໄດ້ແລ້ວ ເຫັນຂັບ ມັນຂັບໝົດເລີຍເດ້. ເອີ ບໍ່ໄດ້ ເຮັດຢູ່ໝູ່ກໍເວົ້າ ບໍ່ເຮັດໝູ່ກໍເວົ້າ. ຂັບນີ້ບໍ່ໄດ້ ໂຕໃດກໍໝູ່ເວົ້າ ເຮົາເຮັດຢູ່ງົບໆນີ້ ໝູ່ກໍຍັງເວົ້າ ໝູ່ຍັງວ່າ ເອົ້າ ເຈົ້າຊິຢູ່ໄດ້ບໍ່ຊະ? ຂັບໃຈ ໂອ້ຍ ຍາກອ້າຍນ້ອງເອີຍ. ຂັບຫໍນ້ອຍກໍຢ່າມັນ ເຮືອນເຮົາ ໂດຍ ເຮົານອນໄດ້. ໂດຍ. ບໍ່ມີໃຜເວົ້າໃຜວ່າ ຄິດເບິ່ງ ຂອງເຮົາເອງ ຄິດເບິ່ງຂຽດມັນຢູ່ຮູຍັງນ້ຳໆ ໃນເປກແລ້ວ ມັນຍັງຢູ່ໄດ້ ມັນບອກ ນັ້ນແຫຼະ ຄົນແທ້ໆນະ ໝູ່ເວົ້າໝູ່ວ່າຄູ່ມື້ ໃຜຊິອົດທົນປານນັ້ນ? ໂດຍ ມັນກໍມີຈິດຂີດຈຳກັດແມ່ນລະວະ? ແມ່ນແຫຼະ. ຄືທ່ານໝໍເຮືອນແຕ່ກີ້ນະ ຢູ່ໄດ້ບໍ່ຊະ? ຢູ່ບໍ່ໄດ້ແລ້ວ. ຢາກຖາມທ່ານໝໍ ຄືວ່າທ່ານໝໍເຄີຍຢູ່ຜ່ານມາ ທີ່ວ່າເຄີຍເປັນຜ່ານມາກັບບ່າວກິລັນຄູ່ມື້ນີ້ ມັນແຕກຕ່າງກັນບໍ່? ຈັ່ງວ່າ ໂອ້ ມັນຍາກລຳບາກນີ້ ຈົນບໍ່ມີແນວທຽບເທົ່າໄດ້ວ່າຊັ້ນ. ລຳບາກໄປ ລາວນີ້ຍັງ ກິລັນນີ້ຍັງດີຢູ່ ຍັງວ່າໄດ້ມາຂໍຢູ່ວັນນີ້ ຍັງພໍໄດ້ເພິ່ງພາອາໄສ ພໍໄດ້ບ່ອນກິນເຂົ້າກິນນ້ຳ. ຍັງດີຢູ່. ແຕ່ກີ້ເຈົ້າບັດບໍ່ມີແບບນັ້ນ. ບໍ່ມີແລ້ວ ກິນເຂົ້າຢູ່ວັດແລ້ວ. ແລ້ວພໍຊິທົນນະ ເພິ່ນຈົນເວົ້າ ໂອ້ ເນາະ ນີ້ເນາະ ເພິ່ນເວົ້າວ່າ ໄມ້ລົ້ມຢ່າຂວາມ ຄົນລົ້ມຢ່າຂວາມເດີ. ຟັງໄປຟັງມາແມ່ນຄວາມເພິ່ນເດ້ ເພິ່ນກໍຍັງບໍ່ໄດ້ປະໄດ້ໄຫຼ ດຽວນີ້ກໍເພິ່ນກໍແບ່ງບັນປັນສ່ວນຢູ່. ໂອເຄ ພີ່ນ້ອງເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍ ກໍຊິຂໍຈົບຄລິບໄວ້ກ່ອນ ພີ່ນ້ອງເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ທ່ານທຸກຄົນທີ່ເຂົ້າມາດູມາຊົມເນາະ ຊ່ອງບ່າວຈ້ອຍ Channel ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີ. ຖ້າວ່າຜູ້ໃດທ່ານໃດຢາກຊ່ວຍທ່ານໝໍ ກໍຕິດຕໍ່ມາໄດ້ເນາະ ຫຼືວ່າຊິໃຫ້ບ່າວຈ້ອຍເປັນສະພານບຸນໃຫ້ກໍແລ້ວແຕ່ ຖ້າໄວ້ວາງໃຈບ່າວຈ້ອຍເນາະ. ຈັ່ງໃດກໍສະຫວັດດີ ແລະ ສະບາຍດີເດີທ່ານໝໍ ຊ່ວຍເບິ່ງຄລິບບ່າວຈ້ອຍເດີ.